ເວລາທີ່ທ່ານໄກສອນ ຫຼືວ່າລຸງໄກສອນນີ້ ເພິ່ນຈະມາຮ່ວມປະຊຸມ ຟາກເບື້ອງນີ້ຕ້ອງໄດ້ລົງຂັ້ນໄດ ເພື່ອມາກ່ຽວຂຶ້ນເບື້ອງນີ້ເນາະ ຢ້ານເຂົາຖິ້ມລະເບີດລົງມານີ້ ບໍ່ຮັບປະກັນຄວາມປອດໄພ. ເພິ່ນຈຶ່ງໄດ້ມີການຈຸເຈາະທະລຸເຂົ້າມາຫາກັນເລີຍເນາະ. ໂຕນີ້ນີ້ມີຄວາມຍາວຢູ່ 42 ແມັດເນາະ ໃຊ້ລວງກວ້າງນີ້ກໍປະມານແມັດ 20 ເນາະ ລວງສູງນີ້ກໍສູງສຸດປະມານ 2 ແມັດນີ້ແຫຼະ. ໃຊ້ເວລາການຂຸດເຈາະນີ້ 5 ເດືອນເນາະ ເພື່ອມາຫາຫ້ອງໂຕນີ້ ຫ້ອງປະຊຸມໃນຍາມສຸກເສີນ. ກໍລະນີທີ່ຫ້ອງເວລາທົ່ວໄປ ບັນດາທ່ານຜູ້ນຳເພິ່ນຮ່ວມຢູ່ທາງໜ້າຫ້ອງປະຊຸມ ເຂົາມີການຖິ້ມລະເບີດໜັກໜ່ວງ ບໍ່ຮັບປະກັນຄວາມປອດໄພ ຈະຍົກຍ້າຍໂຕນັ້ນມາຮ່ວມປະຊຸມຢູ່ໂຕນີ້ແທນ. ຫຼືວ່າບາງຄັ້ງຄາວແມ່ນເຮັດບາສີສູ່ຂວັນໃຫ້ທ່ານໄກສອນ ແມ່ນຈັດຢູ່ພື້ນທີ່ໂຕນີ້ ຫຼືວ່າງານບຸນປີໃໝ່ລາວ ເຊີນບັນດາທ່ານຜູ້ນຳເນາະ ມາຮ່ວມປະຊຸມ ມາອວຍພອນ ກໍແມ່ນຈັດຢູ່ພື້ນທີ່ໂຕນີ້ແຫຼະ ເປັນຫ້ອງປະຊຸມໃນຍາມສຸກເສີນ. ເວລາທົ່ວໄປເປັນຫ້ອງປະຊຸມຂ້າງໜ້າເນາະ. ມີຢູ່ເຈັດທ່ານ ຕາມພາບຂອງເພິ່ນ. ຢູ່ໃນນີ້ແມ່ນທ່ານປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່ຂອງພັກເນາະ ເຮັດຊີ້ນຳວຽກງານພັກໂດຍກົງ ເພິ່ນຈະນັ່ງຢູ່ໃນນີ້. ເບື້ອງນັ້ນກໍມີສະເດັດເຈົ້າສຸພານຸວົງ ເປັນປະທານແນວລາວຮັກຊາດເນາະ ແນວລາວອິດສະຫຼະ ຫຼື ແນວລາວສ້າງຊາດໃນປັດຈຸບັນນີ້ ເພື່ອປຸກລະດົມທ້ອນໂຮມປະຊາຊົນບັນດາເຜົ່າ ເພື່ອຕໍ່ສູ້ຕໍ່ຕ້ານກັບຈັກກະພັດອາເມລິກາເນາະ. ຍ່າງມາເບື້ອງນີ້ກໍມີທ່ານ ໜູຮັກ ພົງສະຫວັນ ຮັບຜິດຊອບວຽກງານເສດຖະກິດເນາະ ຊີ້ນຳວຽກງານການເງິນ. ຖັດໄປກໍຈະມີທ່ານ ພູມີ ວົງວິຈິດ ນີ້ຮັບຜິດຊອບວຽກງານສຶກສາ ແລ້ວກໍວຽກງານສາທາລະນະສຸກ. ທ່ານ ຄຳໄຕ ສີພັນດອນ ນີ້ຮັບຜິດຊອບວຽກງານການທະຫານ ເຊິ່ງເພິ່ນເປັນຜູ້ບັນຊາການທະຫານສູງສຸດ ແລ້ວກໍເປັນເພິ່ນຜູ້ດຽວທີ່ຍັງມີຊີວິດຢູ່ເນາະ ໃນບັນດາກົມການເມືອງເຈັດທ່ານນີ້. ດຽວນີ້ກໍອາຍຸກໍຫຼາຍສົມຄວນ. ວາງແຜນບັນທຶກຕ່າງໆ ເອົາວຽກງານຕ່າງໆ ແມ່ນຫ້ອງປະຊຸມຢູ່ນີ້. ຫຼັງຈາກນັ້ນກໍຈະແຈກຍ້າຍໄປແຕ່ລະແຂວງ. ເພິ່ນອາໄສຢູ່ໃນນີ້ຫຼັກ ແຕ່ວ່າເພື່ອວາງແຜນ ແຕ່ວ່າໄປຊີ້ນຳຢູ່ບ່ອນອື່ນເນາະ. ເວລາໄປບ່ອນອື່ນນີ້ ເພິ່ນກໍຈະບໍ່ໃຊ້ຊື່ເຕັມຂອງເພິ່ນເນາະ ຈະມີຊື່ປິດລັບຂອງເພິ່ນ ເພາະບາງຄົນຮູ້ຈັກຊື່ ແຕ່ບໍ່ຮູ້ຈັກຄົນຢູ່ ເພາະປະຊາຊົນຢູ່ຂົງເຂດອ້ອມຂ້າງນີ້ກໍຮູ້ແຕ່ຊື່ຂອງເພິ່ນ ເຫັນເພິ່ນກໍບໍ່ຮູ້ວ່າແມ່ນຜູ້ໃດເປັນທ່ານໄກສອນ. ເພາະຢູ່ທາງຟາກເບື້ອງນີ້ເນາະ ຖັດໄປທາງນັ້ນ ຍັງມີພາບຈຳລອງກ່ຽວກັບເມືອງວຽງໄຊ. ພາບຈຳລອງນີ້ກ່ຽວກັບເມືອງວຽງໄຊນີ້ ເມື່ອກ່ອນເມືອງວຽງໄຊນີ້ເພິ່ນຈະເອີ້ນເມືອງສຳພັນ. ເມືອງສຳພັນນີ້ຍ້ອນວ່າໄດ້ມາຈາກການແບ່ງເຄິ່ງໜຶ່ງຂອງເມືອງຊຳເໜືອ ເຄິ່ງໜຶ່ງຂອງເມືອງຊຳໃຕ້ນີ້ ໂຮມເຂົ້າກັນເປັນເມືອງສຳພັນເນາະ. ແຕ່ວ່າເມືອງວຽງໄຊໃນປັດຈຸບັນໄດ້ມາຈາກຊື່ລັບຂອງປະທານໄກສອນ ພົມວິຫານເນາະ ເພາະວ່າເມື່ອວັນທີ 15 ເດືອນ 3 ປີ 1960 ເພິ່ນເຊັນລົງນາມເອກະສານ ເພິ່ນໃສ່ຊື່ວ່າວຽງໄຊ. ຢູ່ໃນນີ້ເພິ່ນຍັງໃຫ້ຄວາມໝາຍວ່າ ວຽງໄຊ ວຽງນີ້ໝາຍເຖິງຄຳຂຶ້ນຕົ້ນຂອງຄຳວ່ານະຄອນຫຼວງວຽງຈັນ, ໄຊກໍໝາຍເຖິງໄຊຊະນະຂອງການປະຕິວັດ. ເມືອງວຽງໄຊຈະເປັນຈຸດນັດໝາຍຂອງນັກຮົບ ນັກຕໍ່ສູ້ ເພື່ອຈະກ້າວຈາກເມືອງວຽງໄຊນີ້ໄປຍຶດອຳນາດຢູ່ທີ່ນະຄອນຫຼວງວຽງຈັນ. ເປັນພາບຈຳລອງ ເປັນບົ່ງບອກບັນດາຖ້ຳທ່ານຜູ້ນຳຕ່າງໆ ແລະ ອ້ອມຂ້າງ ແຕ່ວ່າກໍຍັງບໍ່ທັນມີປັກຫຼັກໝາຍເປັນຕົວຖ້ຳໃດ. ນີ້ກໍຫຼາຍປີຊຸດໂຊມ. ພາບຈຳລອງເມືອງວຽງໄຊ. ໂອ້ໂຫ. ແຕ່ວ່າກ່ອນທີ່ເພິ່ນຈະຍົກຍ້າຍມາຢູ່ພື້ນທີ່ຂອງເຂດນີ້ ເພິ່ນເອີ້ນວ່າຜາດົງຖ້ຳປຸງ. ເພາະແຕ່ກ່ອນນີ້ເປັນຂົງເຂດທີ່ມີເຄືອເຂົາຫຼາຍ ແລ້ວກໍມີນ້ຳຊຶມ ນ້ຳ ຍ້ອຍຕາມພື້ນດິນຕາມຜາຂຶ້ນມາເນາະ ແລ້ວເພິ່ນເອີ້ນນ້ຳກົງ ກໍຄືແບບເປັນນ້ຳແບບຄ່ອນຂ້າງເຄັມແດ່ເນາະ ແລ້ວບັນດາສັດສາວາສິ່ງນີ້ມັກມາກິນນ້ຳໂຕນີ້ເນາະ ມັກມາກິນນ້ຳແລ້ວມັນຕິດ ແລ້ວສ່ວນຫຼາຍມັນຈະມັກມາກິນຕະຫຼອດເນາະ. ຂົງເຂດນີ້ເພິ່ນຈະເອີ້ນວ່າຜາດົງຖ້ຳປົງເນາະ. ພາຍຫຼັງທີ່ທ່ານສຸພານຸວົງເນາະ ຍົກຍ້າຍເຂົ້າມາຢູ່ ຈັ່ງຄ່ອຍປ່ຽນເປັນຊື່ຖ້ຳຂອງເພິ່ນ. ເມື່ອກ່ອນເພິ່ນກໍອາໄສຢູ່ນຳບັນດາທ່ານໄກສອນ ບັນດາທ່ານຜູ້ນຳອື່ນໆເນາະ ຢູ່ທາງບ້ານຊຽງຊື່ຫັ້ນເນາະ. ແຕ່ວ່າພາຍຫຼັງເພິ່ນຍົກຍ້າຍຈາກບ້ານຊຽງຊື່ມາ ເພິ່ນຈະອາໄສຢູ່ທາງຖ້ຳສັນຕິລາດສູນກາງ ລະແມ່ນອອກຈາກນີ້ນີ້ປະມານ 500 ແມັດ. ເພິ່ນອາໄສຢູ່ນັ້ນກ່ອນ ແຕ່ປີ 1964 ຫາປີ 1966 ລະຕົກມາຮອດປີ 1967 ລະແມ່ນປີທີ່ຄ່ອນຂ້າງໂຊກຮ້າຍແດ່ໜ້ອຍໜຶ່ງເນາະ ສຳລັບຄອບຄົວຂອງເພິ່ນ. ເປັນປີທີ່ລູກຊາຍຂອງເພິ່ນຖືກຄາດຕະກຳ ທ່ານອະລິຍະທຳມະສິນ ສຸພານຸວົງເນາະ. ແຕ່ວ່າຢູ່ເທິງພຸ້ນກໍຈະມີທາດຂອງເພິ່ນເນາະ ຂຶ້ນໄປເທິງແລ້ວຈັ່ງຄ່ອຍແນະນຳອີກເທື່ອໜຶ່ງ. ເພິ່ນວ່າ ໂອ້ ຂົງເຂດນັ້ນອາດຈະມີສາຍສືບ ບໍ່ຮັບປະກັນຄວາມປອດໄພ. ຫຼັງຈາກນັ້ນຈຶ່ງຄ່ອຍຍົກຍ້າຍມາອາໄສຢູ່ຖ້ຳແຫ່ງນີ້. ເລີ່ມເຂົ້າມາຢູ່ແຕ່ປີ 1967 ຫາປີ 1973 ເພື່ອຊີ້ນຳນຳພາວຽກງານແນວລາວອິດສະຫຼະ ແນວລາວຮັກຊາດ ເພື່ອປຸກລະດົມ ແລະ ຂົນຂວາຍ ພ້ອມໂດຍທາງທ່ານສີພົນ ກຸມມະດຳ ທ່ານໄປດ່າງ ເວົ້າເບຍຍາວນີ້ ໄດ້ເປັນຮອງປະທານແນວລາວຮັກຊາດ ກ່ອນໂຮມປຸກລະດົມປະຊາຊົນໃຫ້ມີນ້ຳໃຈຮັກຊາດ ສາມັກຄີກັນຕໍ່ສູ້ຕໍ່ຕ້ານກັບອາເມລິກາຫັ້ນ. ອາໄສຢູ່ໃນຖ້ຳປະມານ 6 ປີ ຈົນໃຫ້ມີການເຊັນສັນຍາຍຸຕິສົງຄາມແລ້ວ ເພິ່ນຈຶ່ງອອກຈາກຖ້ຳມາປຸກສ້າງເຮືອນຂອງເພິ່ນທາງຫຼັງນັ້ນ ເຊິ່ງວ່າເປັນເຮືອນທີ່ເພິ່ນຄິດໄລ່ອອກແບບເອງ. ທ່ານສຸພານຸວົງນີ້ເພິ່ນເປັນນັກວິສະວະກອນ ຮຽນຈົບມາຈາກປະເທດຝຣັ່ງ. ການອອກແບບເຮືອນຂອງເພິ່ນນີ້ເປັນປະສົມປະສານລາວ ແລະ ຝຣັ່ງເດ້. ຖັດໄປທາງຟາກເບື້ອງນັ້ນກໍຈະມີເຮືອນທະຫານປ້ອງກັນ ມີເຮືອນບ່ອນໄວ້ລົດເດີນຕີບານ ແລ້ວເພິ່ນກໍໄດ້ມີການຈັດສັນພື້ນທີ່ ມີຄວາມເປັນລະບຽບເນາະ ມີຄວາມເປັນລະບຽບຈົບງາມ ຈະແຕກຕ່າງຈາກບ່ອນອື່ນເນາະ. ແລະ ຢູ່ໃນນີ້ເພິ່ນຍັງໄດ້ກໍ່ຮ່ອງຮອຍຂຸມບົມ ກໍຄືບ່ອນໜອງປານີ້ ກໍ່ຮ່ອງຮອຍຂຸມບົມທີ່ອາເມລິກາເພິ່ນຖິ້ມລົງມາໃສ່ ເມື່ອວັນທີ 25 ເດືອນ 11 ເນາະ ປີ 1969. ແຕ່ວ່າຢູ່ໃນນີ້ຫຼັກໆ ນະ ເພິ່ນຍັງໃຫ້ຄວາມໝາຍໄວ້ຢູ່ສອງຢ່າງນະ ກ່ຽວກັບຂຸມບົມນີ້. ຄວາມໝາຍໂຕທີໜຶ່ງ ຕາມພວກເຮົາເບິ່ງພາບລວມນີ້ ຄ້າຍຄືກັບຮູບຫົວໃຈເນາະ ເພິ່ນໃຫ້ຄວາມໝາຍບົ່ງບອກເຖິງບັນດາຄວາມເຈັບແຄ້ນແໜ້ນໃຈຂອງປະຊາຊົນລາວທົ່ວປະເທດ ທີ່ມີຕໍ່ອາເມລິກາ ທີ່ເອົາລູກລະເບີດນີ້ມາຖິ້ມໃສ່ປະເທດລາວທີ່ແສນຮັກ ກໍປຽບເໝືອນຖິ້ມໃສ່ໝາກຫົວໃຈຂອງຄົນລາວ ທັງໆທີ່ຄົນລາວນີ້ບໍ່ໄດ້ມີຄວາມຜິດຫຍັງເນາະ. ສ່ວນວ່າຄວາມໝາຍໂຕທີສອງແມ່ນບ່ອນຄົດ ບ່ອນໃກ້ກັບປ້າຍນັ້ນແຫຼະ ຢູ່ຂ້າງຈະມີປ້າຍຫັ້ນນະ. ໂຕນີ້ນີ້ເພິ່ນໝາຍເຖິງບາດລ້ຽວການຕໍ່ສູ້ທີ່ລະອິດລະອຽວ ທີ່ຕ້ອງໄດ້ນຳພາປະເທດຊາດເພື່ອໄດ້ຮັບການປົດປ່ອຍ. ຊ່ວງຊຸມປີ 1973 ທີ່ເພິ່ນອອກຈາກຖ້ຳມາປຸກສ້າງເຮືອນນີ້ ປະເທດຊາດຫາແຕ່ໄດ້ຮັບການປົດປ່ອຍພຽງແຕ່ 80 ເປີເຊັນ ຫຼືວ່າສອງໃນສາມຂອງພື້ນທີ່ທົ່ວປະເທດເນາະ. ແລ້ວໂຕນີ້ນະ ເພິ່ນຈະໃຫ້ຄວາມໝາຍບົ່ງບອກເຖິງບາດລ້ຽວການຕໍ່ສູ້ເນາະ ທີ່ລະອິດລະອຽວເນາະ ເປັນລູກຊາຍຂອງເພິ່ນ ທີ່ພາຍຫຼັງເພິ່ນສົ່ງໃຫ້ໄປຮຽນຢູ່ປະເທດຣັດເຊຍເນາະ. ພາຍຫຼັງຮຽນຈົບມາເລີຍຖືກແຕ່ງຕັ້ງລົງໄປຂົນຂວາຍປະຊາຊົນຢູ່ທາງເຂດບ້ານຊຽງຊື່ ນາຫຼວງ ນາພາ ນາວີດ ລົງໄປທາງລຸ່ມ ອອກຈາກນີ້ກໍປະມານ 4-5 ກິໂລແມັດ. ແຕ່ວ່າຕົກມາປີ 1967 ເນາະ ຊ່ວງເດືອນ 12 ນີ້ແມ່ນໜ້າເສຍດາຍເນາະ ຖືກພວກຝ່າຍຂວາວຽງຈັນເນາະ CIA ຂອງສະຫະລັດແມ່ນລອບຄາດຕະກຳ ລອບສັງຫານເພິ່ນ. ເພິ່ນແມ່ນເສຍຊີວິດຢູ່ທາງບ້ານຊຽງຊື່ເນາະ ອາຍຸຫາກະໄດ້ພຽງແຕ່ 28 ປີເທົ່ານັ້ນ. ຕໍ່ມາເນາະ ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ຈຶ່ງເຫັນຄຸນງາມຄວາມດີຂອງເພິ່ນ ຂຸດຄົ້ນເອົາອັດຖິມາປະດິດສະຖານໄວ້ຢູ່ນີ້. ແຕ່ວ່າໂຕນີ້ກໍຫາກະເຮັດຊ່ວງຫຼັງປົດປ່ອຍເນຍ ປີ 85. ແຕ່ກ່ອນນີ້ຂຸດຄົ້ນເອົາມາ ຈະມາໄວ້ຢູ່ຖ້ຳທ່ານພູມີ ວົງວິຈິດ. ແລ້ວຕໍ່ມາແລ້ວເພິ່ນຈະຄ່ອຍມາເຮັດພິທີ ແລ້ວຄ່ອຍມາຮັກສາໄວ້ຢູ່ນີ້. ແລ້ວກໍຈະມີຢູ່ນີ້ບ່ອນດຽວເນາະ ລູກຊາຍຜູ້ທຳອິດຂອງເພິ່ນ. ລູກຂອງເພິ່ນມີທັງໝົດຢູ່ 10 ຄົນເນາະ ມີຢູ່ 10 ຄົນ ມີຢູ່ຊາຍແປດຄົນ ແລ້ວກໍມີຍິງຢູ່ສອງຄົນເນາະ. ພັນລະຍາຂອງເພິ່ນກໍເປັນຄົນຫວຽດນາມເນາະ ຫຼືວ່າທ່ານ ຫງຽນ ທິ ກິນາມເນາະ ຫຼືວ່າຊື່ລາວກໍທ່ານປ້າວຽງຄຳຫັ້ນແຫຼະ. ມີລູກນຳກັນ 10 ຄົນເນາະ ໃນນີ້ ແຕ່ຜູ້ນີ້ກໍເປັນຜູ້ທຳອິດ. ແຕ່ວ່າທ່ານ ຖັດຈາກຜູ້ນີ້ກໍທ່ານອະນຸວົງກໍເສຍແລ້ວ ແລ້ວກໍຍັງຈຳນວນໜຶ່ງ ສ່ວນຫຼາຍແມ່ນຢູ່ທາງຫວຽດນາມ ຈຳນວນໜຶ່ງກໍຢູ່ຕ່າງປະເທດແດ່. ແລ້ວກະເພິ່ນເຮັດວຽກສ່ວນໂຕ ອາດຈະບໍ່ຄ່ອຍໄດ້ຮັບຮູ້ກ່ຽວກັບລູກຫຼານຂອງເພິ່ນ. ສ່ວນຫຼາຍມັກເຫັນກະແມ່ນທ່ານນາງຍອດແກ້ວມະນີ ສຸພານຸວົງຫັ້ນ ຫຼືວ່າທ່ານ ສີນາວາເນາະ ທີ່ຢູ່ໃນສະພາ ເປັນຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ຫັ້ນ. ສ່ວນຫຼາຍທ່ານອື່ນຈະບໍ່ຄ່ອຍໄດ້ເຫັນນະ. ອັນນີ້ແມ່ນທາດເກັບມ້ຽນອັດຖິລູກຂອງທ່ານສຸພານຸວົງ. ແລ້ວທາງເທິງນີ້ຈະມີເຮືອນນອນພັກຜ່ອນຂອງເພິ່ນເນາະ ພາຍຫຼັງອອກຈາກຖ້ຳມາເບື້ອງຕົ້ນ ແລ້ວກະພັກຜ່ອນເທິງນີ້ ສ້າງຊຸມປີ 1972. ຖ້ຳຂອງເພິ່ນ ພວກເຮົາຈະເຂົ້າໄປທາງນີ້ເນາະ ແລ້ວຈະລອດອອກໄປເບື້ອງນັ້ນ. ອັນນີ້ກໍອາດຈະບໍ່ໄດ້ກອງຍາວຫຼາຍ. ຈະມີກອງຍາວ ທະຫານກອງກາງ ມາເຫັນນີ້ ເຮົາມີແຕ່ແບບນີ້ເປັນດົນຊິ ຄືເຮົາເກັບໃສ່ ຕົວທຳອິດນີ້ເປັນຫ້ອງເຮັດວຽກ ເປັນຫ້ອງປະຊຸມ. ບາງຄັ້ງຄາວນະ ເພິ່ນຍັງໄດ້ເຊີນທ່ານ ສີທົນ ພົມມະດຳ ທ່ານໄຟດ່າງ ດອກເບ້ຍຍາວ ເພື່ອມາປຶກສາຫາລືວາງແຜນກ່ຽວກັບວຽກງານແນວລາວສ້າງຊາດ ລົງຄອຍປະຊາຊົນ. ແຕ່ວ່າບັນດາໂຕະຕັ່ງເຫຼົ່ານີ້ນີ້ ຈະເປັນການສ້າງຄືນໃໝ່ເນາະ ຈຳລອງ ເຮົານີ້ສ້າງ 2015. ຈິງໆແລ້ວບັນດາເອກະສານບໍ່ ເຄື່ອງຂອງທີ່ລະນຶກຂອງເຮົາຈະຍັງບໍ່ທັນໄດ້ມາວາງສະແດງ ເພາະຫ້ອງການນີ້ມີບຸກຄົນທີ່ຈຳກັດເນາະ. ຕາມຂອງເພິ່ນສຳເລັດແລ້ວ ຕໍ່ໜ້າຈະມາວາງສະແດງຄືກັບຖ້ຳທ່ານໄກສອນເນາະ. ດຽວນີ້ມີແຕ່ຫ້ອງເປົ່າ ຫຼືມີແຕ່ໂຕະຕັ່ງເທົ່ານັ້ນ. ຖ້ຳຂອງເພິ່ນຈະເລີ່ມປ້ອງກັນຈາກທີ່ເຂົ້າມາ ທີ່ຫ້ອງປ້ອງກັນອາຍພິດເຄມີ ທຸກຖ້ຳບັນດາຖ້ຳຜູ້ນຳຈະມີໝົດຕົວນີ້ນະ ເພື່ອການຄວາມປອດໄພກໍລະນີເຄມີ. ຕົວນີ້ຈະເປັນປັ້ນເຄື່ອງແບ່ງ ຈະເປໆ ແຕ່ວ່າຫຼັກໆແຕ່ລະຫ້ອງເພິ່ນກໍບໍ່ໄດ້ລົງໃຊ້ ຫຼາຍປີບໍ່ໄດ້ລົງໃຊ້ ເປໆ. ຖັດມາຈະມີຫ້ອງນອນລູກສາວ ຫ້ອງນອນລູກຊາຍ ຫ້ອງນອນລູກສາວ ຖັດມາຈະມີ ແກ້ວນີ້ ໂອ້ ມາປີ 2015 ເນາະ ຕອນຍັງນ້ອຍເພິ່ນໄປນອນຢູ່ນີ້ ເຮົາມາເຄື່ອນໄຫວຮ່ວມຕິດພັນກັບພໍ່ເພິ່ນ ເພິ່ນມານອນຢູ່ນີ້ ກໍເລີຍວ່າມີຫ້ອງນອນລູກສາວ. ຖັດມາຫ້ອງນອນລູກຊາຍ ທ່ານວິໄລທອງ ຫ້ອງລູກສາວ ສຸພັນວົງ. ຫ້ອງນອນລູກຊາຍ ສຸພັນນຸວົງ. ເວລາເຮັດວຽກຈົນລືມຮູ້ອິດຮູ້ເມື່ອຍ ເຮັດວຽກຄົ້ນຄວ້າຫຼາຍ ເຈັບເປັນບໍ່ສະບາຍ ເຈັບປວດ. ຫ້ອງກວດສຸຂະພາບ ຫ້ອງນອນ ມີຫ້ອງອາບນ້ຳ ຫ້ອງນ້ຳໃນຍາມສຸກເສີນ ຄືກັບຖ້ຳລູກໄກສອນດຽວນີ້ເນາະ ເວລາໄປໃຊ້ ໃຊ້ເຄື່ອງປະກອບ ຍັງມີສິ່ງໃດມັນກໍປະຮ້າງແດ່ ຈະບໍ່ມີຄົນບົວລະບັດ ບໍ່ຄ່ອຍງາມປານໃດດຽວນີ້. ຂໍ້ມູນຈຳນວນໜຶ່ງກ່ຽວພັນກັບເພິ່ນ ແບບເຕົາດັງໄຟ ເຕົາດຽວນີ້ມີຢູ່ສາມພຽງ ສາມາດແກງກິນ ໜຶ້ງເຂົ້າ ຕົ້ມນ້ຳໄດ້ພ້ອມ ແລະ ເພື່ອເປັນການປະຢັດເວລາ. ໂອ້ ທຳມະຊາດຄັກເນາະ ຖ້ຳເຂດນີ້. ສັງກະສີແມ່ນລຸ້ນທີ່ຍ່າງບໍ່ດັນຂອງອາເມລິກາ ມາແຕ່ດັກກົງ ປະຢັດເວລາ ເທິງຄົວກິນເທິງອັນນັ້ນ ມັນໜາເນາະ ເອົາຟືນໃສ່ບ່ອນດຽວ ມັນໄດ້ສາມໝໍ້ໂລດ ເປັນການປະຢັດເວລາເນາະ ເອົາໄປເຮັດຢູ່ຫ້ອງພັກເນາະ. ອາໄສຢູ່ໃນຖ້ຳ ຊີ້ນຳຫຼັກໆວຽກງານການທະຫານ ແລ້ວກະຕິດພັນກັບທ່ານ ສີສະຫວັດ ແກ້ວບຸນພັນ ຈະມີຖ້ຳຂອງເພິ່ນຢູ່ທາງຟາກເບື້ອງນັ້ນ ແລ້ວກໍເປັນຂົງເຂດທີ່ເຂົາຖິ້ມລະເບີດຫຼາຍເນາະ ຮ່ອງຮອຍລູກລະເບີດ ຢູ່ທາງນອກນີ້ກໍເຫັນຫຼາຍຢູ່ເຕີບ ແຕ່ວ່າໂຕທີ່ໜັກໜ່ວງແມ່ນຊ່ອງວ່າງຜາ ພວກເຮົາຫຼຽວເຫັນຢູ່ເທິງພຸ້ນແຫຼະ. ແຕ່ກ່ອນຜານີ້ ກ່ອນສົງຄາມນີ້ ຜາມັນຈະພຽງກັນ ກໍຄືຜົນກະທົບຂອງລະເບີດເຂົາຖະຫຼົ່ມລົງມາຢ່າງໜັກໜ່ວງ ແລ້ວພື້ນທີ່ໂຕນີ້ຈັ່ງໃດຫຼຸບລົງໄດ້ເປັນເຄິ່ງໜຶ່ງພຸ້ນແຫຼະ ເພື່ອຢາກຫວັງທຳລາຍສູນລວມກອງບັນຊາການທະຫານສູງສຸດ ຢູ່ໃນຜາຖ້ຳຢູ່ທາງໃນນີ້ມີທະຫານອາໄສຢູ່ຮອດ 2,000 ຄົນເນາະ 2,000 ນາຍ ອ້າຍນ້ອງທະຫານ ແລ້ວແມ່ນຕຶກອາຄານທາງນອກຄືກັນລະ ຫຼັງຈາກຍຸຕິສົງຄາມລະ ຈັ່ງອອກຈາກຖ້ຳມາປຸກສ້າງ. ໂຕເທິງນີ້ກໍເປັນເຮືອນປະຊຸມວາງແຜນວຽກງານການທະຫານ ກ່ອນທີ່ຈະແບ່ງບັນດານາຍພົນນາຍພັນໄປແຈກຢາຍຢູ່ແຕ່ລະຈຸດ ແມ່ນເພິ່ນອອກຈາກຖ້ຳມາເຂົ້າປະຊຸມຢູ່ນັ້ນ ຫ້ອງປະຊຸມວຽກງານການທະຫານ ແລ້ວກໍເຮືອນທ່ານຄຳໄຕໂຕນັ້ນ. ຮູບແບບເຮືອນຂອງແຕ່ລະທ່ານກໍຈະແຕກຕ່າງກັນໄປເນາະ ແລ້ວແຕ່ຄວາມມັກຄວາມຮັກຂອງແຕ່ລະຄົນ ແຕ່ວ່າຈະເປັນຝາກະແຕະເນາະ ເປັນຝາໄມ້ກ້ອນແອ ແຕ່ວ່າຢູ່ທາງໃນຈະເປັນກຳແພງເດ້ ກຳແພງ ແຕ່ວ່າມີແອງເປັນຊົງງາມ. ມັນຈະມີຄວັນ ຜູ້ໃດເຂົ້າໄປຢູ່ໃນຖ້ຳຫາຍໃຈບໍ່ສະດວກ. ໂຕອັນນີ້ເນາະ ໂຕນັ້ນນີ້ແຫຼະ ຕົ້ນກ້ວຍງ່ວນເນາະ ໂຕນັ້ນນີ້ຄືຜູ້ໃດຊິຖາມອີກເນາະ ໂຕນັ້ນນີ້ ໂຕນີ້ແມ່ນ ແຕ່ວ່າຊ່ວງນີ້ມັນຈະຫ່ຽວແດ່ ມັນຍາມແລ້ງ ເປັນ ບາງຕົ້ນກໍຊິເປັນ ສ່ວນຫຼາຍເຂົາຈະກິນທາງໃນ ທາງยวບນະ ยวບ ยวບ ນັ້ນກໍໄກ່ເພິ່ນລ້ຽງຕິ. ອັນນີ້ໄກ່ຂາວ ໄກ່ຂາວ ໄກ່ ໄກ່ ໄກ່ສືບທອດ ໄກ່ອັນນີ້ອາຍຸຍືນ. ໂອ້ ແລ້ວຢູ່ໃນນີ້ຍັງມີກຳແພງກັນລູກລະເບີດເນາະ ເພາະວ່າຂົງເຂດທີ່ເຂົາທາງນອກເຂົາຖິ້ມລະເບີດໜັກໜ່ວງ ເພື່ອຮັບປະກັນຄວາມປອດໄພ. ໂອ້ ກຳແພງໜາເນາະ. ຢ່າງໜຶ່ງ ຂົງເຂດຜານີ້ມັນຄ່ອນຂ້າງແບນ ຕົ້ນໄມ້ໃຫຍ່ບໍ່ຫຼາຍໃນຂົງເຂດນີ້ແຕ່ກ່ອນ ແລ້ວເວລາເຄື່ອງບິນຜ່ານມາຖິ້ມລະເບີດ ມັນຈະຖືກຂົງເຂດນີ້ຄ່ອນຂ້າງຫຼາຍ. ເພິ່ນເລີຍສ້າງກຳແພງໂຕນີ້ເພື່ອປ້ອງກັນປາກຖ້ຳ ປ້ອງກັນສະເກັດລະເບີດບໍ ລູກສອນໄຟ ຍິງຈະຫຼວດຕ່າງໆ. ໂຕນີ້ໜານີ້ເກືອບຮອດ 2 ແມັດ ແມັດ 90 ປາຍ 95 ນີ້ ລວງສູງນີ້ 5 ແມັດ ກັບລວງຍາວນີ້ 9 ແມັດ ເປັນເບຕົງເສີມເຫຼັກ ສ້າງແຕ່ປີ 1968 ມາ. ຕໍ່ມາເລີຍເນາະ. ຊີ້ນຳບັ້ນຮົບຕ່າງໆ ແມ່ນຢູ່ນີ້ແຫຼະ ວຽກງານການທະຫານ. ຄັນເປັນບັ້ນຮົບທີ່ສຳຄັນ ແມ່ນເພິ່ນຈະໄປຊີ້ນຳໂດຍກົງ ແລ້ວກະສົມທົບກັບທ່ານ ສີສະຫວັດ ແກ້ວບຸນພັນ. ຢູ່ຂ້າງໆນີ້ມີໃຫ້ຫ້ອງນອນພັກຜ່ອນຂອງແຂກ ກໍຄືທ່ານ ສີສະຫວັດ ແກ້ວບຸນພັນ. ບາງຄັ້ງຄາວນີ້ ທ່ານຂອງເພິ່ນຢູ່ໄກແດ່ ມາຮ່ວມປະຊຸມ ຈະນອນພັກຜ່ອນຢູ່ນີ້. ຖ້າຫາກວ່າພື້ນທີ່ໂຕນີ້ບໍ່ຮັບປະກັນຄວາມປອດໄພ ເພິ່ນຈະຍົກຍ້າຍເຂົ້າໄປຮ່ວມປະຊຸມຢູ່ທາງໃນ. ອັນນີ້ກໍຕົກແຕ່ງ. ໂອ້ ເຢັນສະບາຍເນາະ ລົມ. ໂອ້ໂທ້ ອັນນີ້ກໍມີຖ້ຳອີກ. ໂອ້ເນາະ ຖ້ຳໃຫຍ່ເນາະ. ອັນນີ້ກໍຄືຖ້ຳທ່ານຄຳໄຕ ສີພັນດອນເນາະ. ເຈາະເລີຍເນາະ ເຈົ້າຄ່ອຍເຫັນຮ່ອງຮອຍທຳມະຊາດ ແຕ່ວ່າຮ່ອງຮອຍທຳມະຊາດແທ້ມັນຈະຢູ່ພາກສ່ວນທາງລຸ່ມເລີຍເນາະ. ຫຼັງຈາກນີ້ພວກເຮົາຈະອອກໄປຢ້ຽມຊົມຕື່ມເນາະ ເລາະຢ້ຽມຊົມເຂດນີ້ແລ້ວ ພວກເຮົາຈະໄດ້ລົງທາງລຸ່ມ ໄປຫາພາກສ່ວນຂອງວຽກງານການເມືອງຂອງພັກ ໃນນາມຂອງເຮັດວຽກຂອງສະມານຸຍາເກດ. ຖ້ຳທ່ານຄຳໄຕເນາະ ຖືວ່າເປັນຖ້ຳທີ່ວ່າໃຫຍ່ກວ່າໝູ່ ຢູ່ໃນເມືອງວຽງໄຊ ອາຈານ. ໂອ້ ມີລົມເນາະ ວິວສຸດຍອດເລີຍ. ໂອ້ ຖ້ຳນີ້ຄັກສຸດ. ໂອ້ ຄວາມກວ້າງ ຖ້ຳໃຫຍ່ແທ້ໃຫຍ່ວ່າ. ໂອ້ ຖ້ຳກວ້າງສຸດ. ສ່ວນຂອງວຽກງານການເມືອງຂອງພັກກໍຢູ່ຂ້າງເບື້ອງໜ້າ ທ່ານສະມານຸຍາເກດ ໃນການຈັດແຈງເອກະສານເຄື່ອງຂອງ ເພື່ອລົງຄົ້ນຄວ້າແບບໃຫ້ຊົນພື້ນເມືອງ ເປັນງານການປະຕິບັດ ແລ້ວກໍເປັນບ່ອນນອນ ບ່ອນຢ້ຽມຢາມບັນດາອ້າຍນ້ອງທະຫານລະ ຄ່ອນຂ້າງຫຼາຍລະ. ແຕ່ກ່ອນເພິ່ນເຮັດຕຽງໄມ້ປ່ອງ ແລ້ວພາກັນນອນລຽນ. ຫ້ອງປະຊຸມໂຕນີ້ສ່ວນຫຼາຍແມ່ນຈັດໃນຍາມສຸກເສີນ ກໍລະນີທີ່ທາງຖ້ຳສ້າງລອດຝາກຕົງນັ້ນ ບໍ່ຮັບປະກັນຄວາມປອດໄພ ຈະຍົກຍ້າຍແລ້ວມາຮ່ວມປະຊຸມຢູ່ນີ້. ບາງຄັ້ງຄາວທ່ານໄກສອນມາຊີ້ນຳວຽກງານການທະຫານ ມາຮ່ວມປະຊຸມແລ້ວກໍຊີ້ນຳຢູ່ນີ້ ເປັນຖ້ຳທຳມະຊາດຫຼາກຫຼາຍ. ແຕ່ວ່າຊ່ວງຍາມຝົນນີ້ນ້ຳຈະຂຶ້ນມາ ນ້ຳຊຶມນ້ຳຍ້ອຍຕາມໜ້າຜານີ້ແດ່ ກະເຈາະເອົາລະບາຍອອກ ຢູ່ທາງບ່ອນທາງນັ້ນຈະມີນ້ຳຊ່ວງຍາມຝົນຫັ້ນ. ແຕ່ດຽວນີ້ປັດຈຸບັນນີ້ພໍລະບາຍນ້ຳມັນຕັນ ອາດຈະມີບາງຊ່ວງເດືອນ 8 ເດືອນ 9 ນີ້ ເຮົາບໍ່ສາມາດມາທ່ຽວໄດ້ ມີນ້ຳ. ເພາະຢູ່ທາງຂ້າງເພິ່ນຈະມີການເຈາະອຸໂມງລະ ເຈາະອຸໂມງອອກໄປຫາຟາກຕາເວັນຕົກ ເພື່ອຂົນເອົານ້ຳ ກໍລະນີທີ່ມີຝົນ ມີນ້ຳຫຼາຍ ກໍລະນີຈະຂົນອອກໄປທາງນອກ. ແລ້ວພວກເຮົາຈະອອກໄປຢ້ຽມຊົມທາງນັ້ນກ່ອນ ຫຼັງຈາກນັ້ນພວກເຮົາຈະກັບຄືນມາ ເຮົາໄປຫາຖ້ຳຊ້າງຫຼອດ ຕົວນັ້ນເປັນຈຸດສຸດທ້າຍ ອອກໄປທາງນີ້. ຖ່າຍວິດີໂອເດີ ຖ່າຍວິດີໂອ. ຖ່າຍວິດີໂອ. ໂອ້ ຖ້ຳເນາະ ຄັກສຸດ. ນີ້ມັນເປັນເໝາະສົມແກ່ການປະຕິບັດ. ແຖວນີ້ມັນເຂົາເຈາະ ເຈາະ ເຂົາຕຽງໄວ້ ເຈາະປັກຄັກເລີຍ. ຊິວເນາະ. ເບິ່ງຢູ່ນອກກໍນ້ອຍໆ ໄດ້ເນາະ. ຂ້າງໃນນີ້ ໂອ້ ຖ້ຳນີ້ຍິ່ງໃຫຍ່ອະລັງການ. ແຖວນີ້ເລີ່ມມືດແລ້ວ ບໍ່ມີໄຟ. ອັນນີ້ເປັນອຸໂມງໃຫຍ່ ສອດຖ້ຳຝັງ. ແຕ່ກ່ອນກໍເປັນຄຸກຫຼັງຄາຢູ່ໃນນີ້ແຫຼະ ມີຢູ່ສອງຫ້ອງ ຫ້ອງໜຶ່ງເປັນຫ້ອງ ປັນຄົນທີ່ເກີດຢູ່ສິງກະໂປ ຄົນລາວ ແຕ່ວ່າມາເຄື່ອນໄຫວຢູ່ນີ້ແຫຼະ. ຊື່ຂອງເພິ່ນໄດ້ມາຈາກນັ້ນ ແລະ ນາມສະກຸນຈຸລະມະນີແມ່ນຢູ່ທາງຄຳມ່ວນ ຫຼາຍຄົນຈະຮູ້ຈັກຢູ່ດອກເນາະ ແມ່ນບັນດາເຊື້ອສາຍຂອງເພິ່ນນີ້ ສິງກະໂປ. ແຕ່ກີ້ມີຕຽງມີຫຍັງ? ແຕ່ກ່ອນມີໂຄງສ້າງຫຼັງຄາ ມີຕຽງມີຫຍັງ ແຕ່ມັນກະຜຸພັງໄປ ຄືວ່າຫຼາຍປີ ເພາະວ່າຫຼັງຈາກປົດປ່ອຍ 75 ມາ ມັນກະປະຮ້າງເປັນເວລາຫຼາຍປີ. ຫ້ອງການຂອງເຮົານີ້ເລີ່ມມາກໍ່ຕັ້ງແຕ່ປີ 1996 ຂຶ້ນມາ ເລີ່ມແຕ່ວັນທີ 16 ເດືອນ 11 ປີ 1996 ຂຶ້ນມາ 13 ປີ. ດຽວນີ້ມັນກະໄດ້ 20 ປີ ແຕ່ມັນກະປະຮ້າງຫຼາຍປີແດ່ ເຄື່ອງຂອງກະເສຍຫາຍແດ່ ແລ້ວກະຕົກແຕ່ງເຄື່ອງຂອງຕ່າງໆ ດຽວນີ້ກະຫາກະເລີ່ມບູລະນະສ້ອມແປງຄືນ. ອອກໄປທາງນອກໄດ້ເນາະ. ອັນນ່າ ພວກນ້ອງເວລາທ່ຽວຊົມກໍບໍ່ຕ້ອງຫຼົບກັນເດີ ເພາະວ່າສຽງມັນກ້ອງ ແລ້ວພວກນ້ອງຈະບໍ່ ໄດ້ຍິນ. ມິດໄດ້ໄໝ? ຍິ່ງໃຫຍ່ອະລັງການທີ່ສຸດ. ຕົວນີ້ກະຖ້ຳທາງໜ້າຄືກັນ ຖ້ຳພູດອກໄຟ ຕອນນີ້ໄປອອກໜ້າ ເພາະວ່າເວລາທີ່ເຂົາໄປຕໍ່ສູ້ເນາະ ເພິ່ນ ພີ່ນ້ອງທະຫານເຂົາໄປທາງນັ້ນເອີ້ນວ່າພູຂຽວ ພູຂຽວທີ່ຈະກະກຽມເປັນອາຫານ ເປັນໂຮງຫຍັງຕ່າງໆຢູ່ນີ້. ສ່ວນທີ່ໂງ່ນຫີນນ້ອຍ ໂງ່ນຫີນໃຫຍ່ ມັນໃຫ້ລົງຕາມສີຜາມີ ຕົວນີ້ມັນຄືຖ້ຳ ແລ້ວ ທີ່ຮຽກພາໄປຖ້ຳໄຂ່ ຖ້ຳໄຂ່ຢູ່ຫັ້ນນະ. ຢ່າໄປໂມ້ຫຼາຍ ຄ້ານຟັງ ມິດ. ອຸ້ຍ. ນີ້ໄງ. ປືນໃຫຍ່ປ້ອງກັນອາກາດ. ພາຍຫຼັງຍຸຕິສົງຄາມ ເພິ່ນກໍເອົາແກ່ນຖ້ຳໂຕນີ້ໄປປຸກສ້າງອາຄານໂຕນັ້ນ ເຮືອນຂອງເພິ່ນ ເຮືອນທ່ານສີສະຫວັດ ແກ້ວບຸນພັນໂຕນັ້ນ ຫົນທາງມາຫາເຮືອນຂອງເພິ່ນ ແຕ່ກໍຢູ່ກ່ອນຈະມີຖ້ຳນ້ອຍໜຶ່ງຂອງເພິ່ນບ່ອນນອນ ແຕ່ວ່າບໍ່ທັນໄດ້ບູລະນະ. ແລ້ວກະເພິ່ນກະເຮັດຫົນທາງ ອາດຈະບໍ່ໄດ້ກວ້າງຍາວຫຼາຍເນາະ ຫ້ອງປະຊຸມ ບ່ອນນອນ ອ້າຍນ້ອງທະຫານ ແຕ່ໜ້າເສຍດາຍບໍ່ມີອາວຸດເນາະ ເກົ່າແກ່ທີ່ວ່າຍັງຕົກຄ້າງເນາະ ໄປເປັນທີ່ລະນຶກທີ່ຈິງ ແລ້ວກະຢາກໃຫ້ມີເພື່ອມາມີບ່ອນຊົມ ມີບ່ອນສົນໃຈເນາະ ອາດຈະບໍ່ໄດ້ກວ້າງຍາວຫຼາຍເນາະ ສາມາດເລາະເນາະ ເຂົ້າໄປໃນພະທາດໜ້ອຍດຽວໜຶ່ງ ພັກຜ່ອນບຶດໜຶ່ງ ຫຼັງຈາກນັ້ນພວກເຮົາຈະໄດ້ລົງກັບໄປຫາທາງຖ້ຳຊ້າງຫຼອດອີກເທື່ອໜຶ່ງ ເອົາ ໂຕນັ້ນຈະເປັນຈຸດສຸດທ້າຍ ລອງໄປ ມີບໍ່ມີ ຖ້ຳຊ້າງຫຼອດ ຖ້ຳຊ້າງຫຼອດກໍຍ້ອນວ່າເປັນຖ້ຳທີ່ກວ້າງໃຫຍ່ ຊ້າງສາມາດລອດຜ່ານເຂົ້າມາໃນຖ້ຳນີ້ໄດ້. ພາຍຫຼັງບັນດາອ້າຍນ້ອງທະຫານເຂົ້າມາຢູ່ ຈະໃຊ້ເປັນບ່ອນປະຊຸມມີຕິງລວມ ສະເຫຼີມສະຫຼອງ ແລະ ຮັບໄຊຊະນະບັນທຸກຕ່າງໆ ແມ່ນພາກັນສະເຫຼີມສະຫຼອງຢູ່ນີ້. ຫຼືວ່າມາຈັດງານບຸນ ງານດອງເນາະ ງານເທດສະການຕ່າງໆຢູ່ນີ້ ເບິ່ງບົດສາຍຮົ່ມເງົາເນາະ ຫຼືວ່າເຮັດການສະແດງສິລະປະວັນນະຄະດີຂອງກອງທັບ ຂອງສູນກາງ ແມ່ນເພິ່ນມາຈັດຢູ່ໃນນີ້ແຫຼະ. ເພາະວ່າປັດຈຸບັນນີ້ກໍຍັງນຳໃຊ້ ເພາະວ່າໂຕະຕັ່ງເຫຼົ່ານີ້ຈັດຂຶ້ນເພື່ອສະເຫຼີມສະຫຼອງບາງຄັ້ງຄາວ ທີ່ມີວັນສຳຄັນຕ່າງໆຄົບຮອບ ຈະມາສະເຫຼີມສະຫຼອງຢູ່ນີ້ ບໍ່ວ່າຈະເປັນວັນປົດປ່ອຍຊຳເໜືອ ວັນປົດປ່ອຍປະເທດຊາດເນາະ ວັນປົດປ່ອຍບັ້ນຮົບຕ່າງໆ ກໍແມ່ນມາສະເຫຼີມສະຫຼອງຢູ່ນີ້ ເພື່ອເປັນການລຳລຶກຫວນຄືນເຖິງປະຫວັດສາດ ແລ້ວກໍ ຫຼືວ່າມີພາກສ່ວນການນຳຈາກສູນກາງມາໂອ້ລົມ ກໍມາຈັດຢູ່ນີ້ແຫຼະ ໂອ້ລົມນຳການນຳເມືອງ ຫຼືວ່າມີຄູບາອາຈານມາບັນຍາຍທຳເນາະ ກໍມາຈັດໃນພື້ນທີ່ຕົງນີ້ໄດ້. ຫຼັກໆຜ່ານມານີ້ ປີກາຍນີ້ ຊ່ວງເດືອນ 10 ນະ ແມ່ນກຽມສະເຫຼີມສະຫຼອງວັນສ້າງຕັ້ງເມືອງວຽງໄຊຄົບຮອບ 50 ປີແດ່ ກໍມີຄາລະວານຫຼາຍໆ ບໍ່ວ່າຈະເປັນສູນກາງສະຫະພັນແມ່ຍິງ